ສະບາຍດີ ສະບາຍດີ ມື້ນີ້ພົບກັບສາວໜິງຄືເກົ່າເນາະ. ມື້ນີ້ພາກັນເຮັດປົ່ນປາກິນກັບປາດາ ໜໍ່ໄມ້ຕົ້ມ ມີຜັກແວ່ນ ມາເດີ ມາກິນນຳກັນນະ ມີ ຜັກຊີ ຊີລາວ ແຊບໆ ກິນກາງສາຍຝົນເດີ ອະລ່ອຍ. ເຂົ້າເຊົ້າ ບໍ່ເຊົ້າແລ້ວ ເຂົ້າສວຍແລ້ວ ໃສ່ກ່ອນນະ ປົ່ນປາ ລຸຍ. ເຜັດ. ໝາກໄມ້ອ່ອນ ເຂືອ. ຜັກແວ່ນ ຄືທອດຕອນຍັງນ້ອຍນີ້. ຝົນຕົກລົງທົ່ງນາ ກິນກັບແກງໜໍ່ໄດ້ບໍ່? ໄປເກັບ ພໍ່ເຖົ້າແມ່ເຖົ້າໃຫ້ ເອົາມາຂາຍ ມັດ 10 ກີບ ຕະກີ້ນະ. ໄດ້ເງິນກໍດີໃຈແລ້ວ ຊື້ຂະໜົມຫັ້ນແຫຼະ. ນະ ແຊບໆ. ສຽງໄກ່ຂັນ ຜັກຊີ ຢູ່ທົ່ງນາແບບຊີ້ລະ. ທົ່ງນາກາງເຮືອນ ສົມມຸດ ໜໍ່ໄມ້ຕົ້ມ ແຊບໆ. ໜໍ່ໄມ້ ຫຼາຍອັນ ບໍ່ເຜັດ ໝາກເຜັດນະ. ຖ້າຊິຊັ້ນມັນຍັງກິນບໍ່ໄດ້ ເຜັດໂພດ. ກິນມັນຜັກແວ່ນ. ກິນໝົດສອງໜ້າຫຼານນີ້ ຄົນນີ້. ປົ່ນປາດຸກແຮງແຊບນີ້. ສູດນ້ຳປົ່ນ. ແດດແລ້ວ. ມາກ່ອນ. ຄຳໃຫຍ່ຍັງແຊບ. ຄຳຊ່ຳນີ້ຫວາ? ເອີ ກິນສົມຫຸ່ນນະ. ນັ້ນກໍບໍ່ຄັກເທົ່າທີ່ໄມ້. ຕົກ. ຄືແມວກິນນ້ຳກັບນ້ຳປົ່ນ. ຄິດຮອດຜູ້ຢູ່ໄກເດ້ ຜັກແວ່ນນີ້. ຍາມໃດກໍສອງຄົນກັບຫຼານ. ກາງ ຄືບໍ່ເຫັນຈັກລູກໂດດ. ລືມ ເອົາ ຊິເອົາເຜັດຜົງໃສ່ອີກ ຢ້ານມັນເຜັດໂພດ ໃສ່ໃຫ້ມັນແດງ. ກິນມັນຕາສວດ ຫູດັງປຶ້ງພຸ້ນ ຄຳໜຶ່ງນະ. ເບິ່ງກ້າ ເຜັດຂະໜາດ. ໂອ້ ປານນັ້ນມັນບໍ່ເຜັດ. ໝາກເຜັດແຫ້ງເອີຍ. ກິນໜ່ວຍໜຶ່ງກິນ ຫູດັບເລີຍ. ເຂົ້າປຸ້ນຊາແຊບນະ. ໄດ້ຄິດຊ່ອຍກັນນີ້ ນີ້ ແວ່ນນີ້ນະ ຊິພາໄປເກັບຜັກແວ່ນມື້ນີ້ນະ ທຸກໜ້າພຸ້ນແຫຼະ ທຸກໜ້າບໍ່ໄກພຸ້ນແຫຼະ. ແຕ່ນັ້ນໜໍ່ໄມ້ນະ ວ່າຊິຊື້ມາຕົ້ມມື້ວານນີ້ ຫວານ ຢ່າ ພໍດີເຂົາມາໃໝ່ຍັງມານອນ 10,000 ກໍຈະບໍ່ຫຼາຍ ມາຕົ້ມເສຍຟືນເສຍໄຟ. ກັບແຈ່ວບໍ່ແດງ ແຊບ ຈີ່ໜັງເຂົາອີກ. ເຮັດ ຮັດຫຼາຍ ຂີ້ມູກໜ້ອຍ. ຊຶ່ງແມ່ນິງ ເລີ່ມອີ່ມແລ້ວ. ອ້າວ ກິນ. ໂອ້ຍ ມັນແຊບໆ ຂົມກັບຫວານຊະກັນ. ເລີ່ມຄຳນ້ອຍລົງ ນ້ອຍລົງລະ. ຜູ້ນອນເບື້ອງໜ້າກໍມີ. ໂອ້ ແຊບເລີຍ. ເຈົ້າກິນໃຫ້ມັນເບິດເດີ. ຮະ ກິນເຂົ້າກັນ. ສອງໝາກ ມັນເບິດ. ເຂົ້າແວ່ນກໍສາມມັດ. ໄວ້ພົບກັນກັບຄລິບໜ້າເດີ. ໄປກ່ອນ ບາຍບາຍ. ຂ້າວກອກຢູ່.